ບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສະຫວັດດີຄັບຜົມ ມາ ພໍ້ກັບບ່າວສະໝາຍຄືເກົ່າພີ່ນ້ອງ. ມື້ນີ້ໄດ້ຕຳຕີນໄກ່ເນາະ ໃຫຍ່ໆ ມາ ມື້ນີ້ວັນຢຸດພີ່ນ້ອງເອີຍ ຈັດຕຳຕີນໄກ່ຈັກບາດ. ໂຕ ມີຊີ້ນໃຫຍ່ໆ ຕຳເອງ ເມຍຕຳກິນ. ມາລອງເບິ່ງຕີນໜຶ່ງກ່ອນ. ອໍ ໂຕ ແຊບຫຼາຍພີ່ນ້ອງ. ແຕ່ວ່າຈະໄດ້ຍິນສຽງລົດເລີຍພີ່ນ້ອງເອີຍ ຕຶກມັນຢູ່ໃກ້ກັບຖະໜົນ. ເປື່ອຍຄັກພີ່ນ້ອງ. ສອງປາຍ ທຳຍັງໄງເດີ. ມາ ລ້າງຄຳໃຫຍ່ໂລດ ຂອບຄຸນ. ປາ ຕ້ອງເປັນຄຳ ແຊບຫຼາຍ. ໄຂ່ຕົ້ມ ໃຫຍ່ເລີຍພີ່ນ້ອງເອີຍ. ແຊບຫຼາຍ ແຊບຫຼາຍ. ອ້າຍເອົາກ້ອງຫາ ກ້ອງຈະມັນມົວລະ. ລອງເບິ່ງກ່ອນ. ໄຂ່ຕົ້ມ ໄຂ່ຕົ້ມ ມັນມີປາດຸກຍ່າງເນາະ. ຂາຍ່າງຍັງສຸດເດັດເລີຍ. ແຊບໆ ພີ່ນ້ອງ. ມັນຊິເຂົ້າຕາກັນແລ້ວດຽວນີ້. ເລື່ອງເຂົ້າຕາຄັບ. ຈັກກິນໃຊ່ໄໝ? ກິນເຂົ້າຢາກນຳໄໝ? ຄີບບໍ່ໄດ້. ຊາດ. ແຊບຫຼາຍ. ກິນເຄືອເຫັດ ມັກກິນ. ກິນຢ່າງຕັ້ງໃຈ ຕັ້ງໃຈກິນ ບໍ່ປາກບໍ່ເວົ້າ ບໍ່ປາກເລີຍ. ແຊບເນາະ. ເອົາເຂົ້າປາແມ່ໄປລົງກັນ. ແຊບຫຼາຍ. ກະດູກຊ່ຳໆ. ກິນອະໄລກໍໄດ້ ກິນກັບຜົວ. ກິນແບບໃດກໍໄດ້ ກິນມັນກິນງ່າຍໆ ແລ້ວມີຄວາມສຸກ. ເພາະຖ້າກິນໃສ່ບ່ວງໃສ່ຊ້ອນ ມັນບໍ່ມີຄວາມສຸກ ມັນບໍ່ແຊບ ມັນບໍ່ມີຄວາມສຸກກັບການກິນ. ແຊບຢູ່ນີ້ແຫຼະ. ແຊບຢູ່ໃນມືນີ້ແຫຼະ. ກິນໃສ່ຊ້ອນໃສ່ສ້ອມ ໃຫ້ມັນເປັນໜ້າທີ່ຂອງຜູ້ດີເພິ່ນ. ເຮົາມັນຄົນບ້ານໆ ກໍກິນແບບບ້ານໆນີ້ລະ. ເຮັດໄດ້ແບບ ເປັນໄດ້ຫຍັງ? ເຜັດພີ່ນ້ອງເອີຍ. ດຽວຄລິບນີ້ເຮົາກໍຊິຂໍຈົບຄລິບພຽງເທົ່ານີ້ເນາະ. ດຽວພໍ້ກັນຄລິບໜ້າເນາະ. ຄລິບນີ້ແລ້ວ ກໍສາມາດກໍຊິຂໍຈົບຄລິບພຽງເທົ່ານີ້ເນາະ. ຄັບ ສຸດທ້າຍ